ໄດ້ພູນະ ນີ້ ມັນຍັງບໍ່ໃຫຍ່. ໂອ້ ຍັງບໍ່ທັນໃຫຍ່. ໂດຍ. ໃຜເປັນຜູ້ປູກ? ນ້ອງ. ໂອ້ ປູກ ເຫັນແມ່ທ່ຽວໄປຂໍຂອງໝູ່ທ່ຽວແຫຼະ ນ້ອງກໍປູກໄວ້ໃຫ້ເພິ່ນ. ບໍ່ໄດ້ເມື່ອຍເລີຍພີ່ນ້ອງເອີຍ ມານີ້ກັນເນາະ. ແບບ ປູກໄວ້ໃຫ້ແມ່ເນາະ. ໂດຍ. ພຸ້ນ. ເຫ່ຍອອກມາພີ້ເລີຍ ເທລົງອີກບໍ່? ບໍ່ ນ້ອງກໍເອົາໄປເຮັດຕົວນັ້ນ. ປູກຈັກໝ່ອງພູນະ? ສອງ. ສອງ. ພີ່ນ້ອງເອີຍ ຜູກແຕ່ໂຕດຽວນີ້ບໍ່? ສອງໂຕນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ມັນບໍ່ໃຫ້ຈັບຊ້ຳບາດນີ້ ເພິ່ນຢ້ານ. ເອົາຊະ ຈັບ ຈັບກ່ອນ ໄປຊະພີ່ນ້ອງ. ໄປ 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 ເມືອ ເມືອ ບາດນີ້ ໄປ ຮຶບ ຮຶບ ເຮີ້ຍ ເຮີ້ຍ ເອີ ເຈີ ເຮີ້ຍ ເຮີ້ຍ ເຮີ້ຍ. ເອົາຫັ້ນແຫຼະ. ເອົາ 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 ມ່ວນ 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 ມ່ວນ. ຮຶບ ໄປ ໄປ ບາດນີ້ ເຂົ້າໄດ້ຢູ່ບໍ່ລະ? ເບິ່ງລະວ່າຊິເອົາເຂົ້າໃຫ້ມາ. ໂອ້ ໄດ້ ໄດ້ແລ້ວບໍ່? ໂອ້ ໄດ້ແລ້ວ. ໂອ້ ນ້ອຍໆໜຶ່ງກໍຫາບຫຼາຍດີເນາະ. ໂອ້ ພີ່ນ້ອງເອີຍ ໄປ ໄປ ໄປ. ໂອ້ ຜູ້ບ່າວໄປແລ້ວ. ຈັກຜູ້ບ່າວ ຈັກຊິເປັນຜູ້ບ່າວ ຫຼືຜູ້ສາວເນາະ. ຜູ້ບ່າວເນາະ. ໄປ ໄປ ພີ່ນ້ອງເອີຍ. ໂອ້ ເຄືອຂາດແລ້ວນີ້. ເຄືອຂາດ. ແບ່ງກັນ ແບ່ງກັນ. ເອົາເມືອແຕ່ລະເທື່ອນີ້ ຈຸຈັກເທື່ອຈັ່ງຊິເບິດນີ້? ໂອ້ ຈັກມື້ ຈັກມື້ຫັ້ນນະ. ລືມແລ້ວຂ້ອຍກະ ມາເອົາ ມາເອົາໄວ້. ເພື່ອບໍ່ເປັນຫຍັງມາເອົາ. ເຮັດແບບໄຂ້ໄດ້ ແບບເປັນນະ ມັນບໍ່ພໍຮອດນະ ບາດນີ້ ເຈົ້າກໍເມື່ອຍນະ. ເບິ່ງດູ. ໄປ ບາດນີ້. ໂອ້ ຊ່ຳຊິຫາບບາດນີ້. ໄປ ຮຶບ ເອົ້າ ໄປທາງນັ້ນບໍ່ເຈົ້າ? ໂອ້ ໄປພີ້ເນາະ. ໄປ. ໂອ້ ພີ່ນ້ອງ ໄປແລ້ວ ໂອ້ ໄປ. ໂອ້ ອີກຈັກບົດໜຶ່ງບໍ່? ເພື່ອຮອດທ່ຽງນີ້ ຄືຊິມີຫຼາຍບົດຢູ່ດອກເນາະ. ໄປ ໃຫຍ່ດີເນາະຂອງເຈົ້າເນາະ. ໃຫຍ່ກວ່າໝູ່ເດ້ຂອງລາວໄດ ໋. ບໍ່ໄດ້ຜູ້ຍ່າງກ່ອນພຸ້ນ. ໄປພີ່ນ້ອງເອີຍ ພົບເຈີກັນຢູ່ເຮືອນນ້ອງກິກພຸ້ນແຫຼະເນາະ. ເອົາແມ່ຂາກ້ອງ. ໄປພີ່ນ້ອງເອີຍ ອຶບ ອຶບ ໂອ້ຍ ຈະແມ່ນມ່ວນເນາະ ຟ້ອນໄປນຳພຸ້ນພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ໄປ ໄປ ໄປກັນເດີຕູ້ເດີ. ນີ້ພີ່ນ້ອງເອີຍ ສວນບິກເພິ່ນ ໂອ້ ກວ້າງອີ່ຫຼີເດ້. ຈີນເພິ່ນມາລົງທຶນພີ່ນ້ອງເອີຍ ເນາະ ອຶບ ອຶບ ອຶບ. ເຮືອນເຈົ້າຢູ່ໄກບໍ່ນ້ອງນ້ຳ? ຢູ່ໄກບໍ່? ໄປພີ່ນ້ອງ ພີ່ນ້ອງ ໄປທາງລັດເນາະ. ອອກມານີ້ພີ່ນ້ອງ ໃຊ້ຖຽງນ້ອງກິກ ໂອ້ ນີ້ເນາະ. ໂອ້ ໂອ້ ພີ່ນ້ອງ ອຶບ ໂອ້ ພີ່ນ້ອງເອີຍ ໄປ ໄປ ໄກບໍ່? ຍັງອີກໄກບໍ່? ຍັງ ພາບບັນຍາກາດ ຫາເບິ່ງໄດ້ຍາກເດ້ພີ່ນ້ອງເອີຍ ແນວນີ້. ເອົາເນາະພີ່ນ້ອງເອີຍ ມາຕັດພາບມາບັດນີ້ກໍຮອດຖຽງນາຂອງນ້ອງກິກ ຊື່ກິກເດ້ເນາະແມ່ເນາະ. ເຈົ້ານີ້ເປັນແມ່ຂອງນ້ອງກິກບໍ່? ແມ່ນ. ແມ່ເປັນແມ່ຂອງນ້ອງກິກ. ໂອ້ ໂດຍ ກຳລັງໜຶ້ງເຂົ້າເນາະ. ໂດຍ ໜຶ້ງເຂົ້າແລງພີ່ນ້ອງເອີຍ. ນ້ອງກິກ ທ້າວກີ້. ນ້ອງກິກ ທ້າວກີ້. ແມ່ນ. ມີແຕ່ໝໍລຳເນາະ ທາງນີ້ມາພີ້ກໍຮ້ອງນະ ບ່ອນໆຢູ່. ໂອ້ ເພິ່ນເປັນ ບໍ່ເປັນຄືແມ່ ແລ້ວກໍໄດ້ແຕ່ນັ່ງຍິງແຂ້ວຢູ່. ກິນໝາກເນາະ. ຜູ້ນີ້ບໍ່ຊື່ກີ້ອະ? ແມ່ນ. ມາແຕ່ໃສຫຳ? ມາແຕ່ຂຸດກະປູ ໄດ້ຫຼາຍບໍ່? ບໍ່ໄດ້ພໍໂຕ. ບໍ່ໄດ້ພໍໂຕ. ເອົາ ສະບາຍດີເດີ ສະບາຍດີເດີ. ສະບາຍດີ ສະບາຍດີ. ສະບາຍດີໄວ້ ນັ່ງດີໆ. ນັ່ງ ສະບາຍດີ ເຮັດແນວໃດຊະ? ສະບາຍດີ ກໍຍົກມືຂຶ້ນໄດ້ປະ? ຍົກມືໄດ້ລູກ. ບໍ່ດື້ເດີລູກ. ບໍ່ຄວາຍຄືນ. ບໍ່ສະບາຍ. ບໍ່ສະບາຍ. ສາມມື້ພຸ້ນລູກເອີຍ. ທາງນ້ອງກິກເພິ່ນຫົດຜັກບໍ່ນະ? ຫົດຜັກ. ກັນພໍ່ ພໍ່ບໍ່ນັ້ນນະ? ແມ່ນ. ຫົດຜັກຫຍັງຫັ້ນນະ? ຜັກບົວຫັ້ນ ມັນເຫຼືອ ມັນເປື່ອຍວ່າຊັ້ນແຫຼະລູກເອີຍ. ໄກ່ກິນ. ເນາະ ເປັນໄອ. ແມ່ກໍເປັນໄອ ຍາມມື້ຄືນມາແລ້ວກໍພໍແລ້ວໄອເສັງກັນ. ໂອ້ຍ ລູກເອີຍວ່າ ມານີ້ ຈະໄດ້ງໍອີກແມ່ກໍ. ໂອ້ ເຂົ້າກຳລັງຂຶ້ນອາຍພີ່ນ້ອງເອີຍ. ບັນຍາກາດດີເນາະ. ຢູ່ທົ່ງໄຮ່ ນອນເຮືອນກໍຢູ່ນີ້ ຖຽງກໍຢູ່ນີ້ເນາະ. ຢູ່ນີ້ແຫຼະ ລູກກໍບໍ່ມີພຽງແລະແມ່ຫະ. ເທົ່ານີ້ແຫຼະ. ໂດຍ ຢູ່ໃນຖຽງນາ. ຢູ່ ຂະໜາດວ່າດິນຖຽງນານີ້ກໍບໍ່ແມ່ນວ່າດິນແມ່ແທ້. ແລະດິນເອື້ອຍຫັ້ນຜູ້ຕາຍ. ໂດຍ ແລະລູກລາວລະຜູ້ດຽວ ລູກຊາຍດຽວ. ໂດຍ ແລະຂໍຢູ່ນຳຫຼານ. ແຕ່ກີ້ຫັ້ນຂ້ອຍຫາເພື່ອນຊັງ ເອື້ອຍນ້ອງຊັງ. ໂດຍ ແລະເພິ່ນບໍ່ໄດ້ປັນມູນປັນມັງໃຫ້ລູກເອີຍ. ແມ່ຊິເວົ້າຕາມຄວາມຈິງຊະໄປ. ໂດຍ ເພິ່ນຊັງຂ້ອຍຫັ້ນ. ໂດຍ ເພິ່ນຊັງ ເພິ່ນບໍ່ມັກເນາະ. ແຕ່ກີ້ຫັ້ນຂ້ອຍເອົາຜົວກັບຜູ້ນີ້ແຫຼະ ເອື້ອຍນ້ອງຫັ້ນລະບໍ່ພ້ອມບາດ. ໂດຍ ພໍ່ແມ່ເອື້ອຍນ້ອງບໍ່ພ້ອມ ແລະເພິ່ນບໍ່ປັນໄຮ່ປັນນາ ບໍ່ປັນດິນປັນດອນໃຫ້. ແລະບ້ານນີ້ແຫຼະ ເທົ່າວ່າບ້ານເມືອງຊື່ໆ. ໂດຍ ແຍກໃຫ້ຈັ່ງວ່າພໍໄດ້ກິນ ເພິ່ນລະວ່າປັນໃຫ້ມັນແດ່ ຈັກ 10 ກະປ໋ອງ ບໍ່ຫຼາຍກະ. ມີທໍ່ນີ້ບໍ່ ໄຮ່ນາເຈົ້ານະ? ນາ ອັນນັ້ນຂອງຫຼານໄດ໋ ອັນນີ້ ຂອງຫຼານບໍ່? ແຕ່ເພິ່ນໃຫ້ເຮັດ. ຫຼານຊື່ໆ. ບໍ່ແມ່ນ. ມ່ນຂອງແມ່ ຂອງຫຼານ. ໂອ້ ນ້ອງກິກ ໂດຍ ມາແຕ່ຫົດຜັກບໍ່? ໂດຍ ໄປຕັກເອົາຢູ່ໃສຜັກ ໄອ້ນ້ຳນະ ມາຫົດຜັກ. ໜອງແມ່ໝໍລຳ ອໍ ຊິໄປຕັກນ້ຳອີກບໍ່ນີ້? ໂດຍ ໂດຍ ໂອເຄ ໂອເຄ ໂດຍ. ຍາມມາແລງມາແລ້ວກໍໄວ້ນັ່ງແລ້ວ ເນາະ ຂະຫຍັນເລີຍໄດ໋ພີ່ນ້ອງເອີຍ ນ້ອງເພິ່ນນະ ມາຍາມໃດກໍບໍ່ໄດ້ຢູ່ຊື່ໆ ຕັກນ້ຳ. ກໍມີແຕ່ມັນຫັ້ນແຫຼະ. ມີອັນລູກຄົນກົກເຈົ້າບໍ່ຜູ້ນີ້ນະ? ຜູ້ກາງ. ຜູ້ກາງ. ໂດຍ. ເຈົ້າມີລູກຈັກຄົນແມ່? ມີສາມ. ມີສາມ. ແລ້ວຜູ້ໃຫຍ່ເດ້ຊະ? ຜູ້ໃຫຍ່ແບບວ່າໄປນຳອາ ອາເອົາໄປນຳ ເພິ່ນ ເພິ່ນ ໄປເອົາລູກເພິ່ນ. ເພິ່ນເອົາໄປຢູ່ນຳ. ເອົາໄປຢູ່ນຳ ແຕ່ວ່າເງິນເດືອນກໍບໍ່ໄດ້ຫຼາຍດອກລູກ. ເງິນເດືອນ 2-3 ພັນນີ້ແຫຼະ. ໂອ້ 2-3 ພັນກໍປະມານລ້ານ ປະມານລ້ານ 2 ລ້ານເນາະ. ລາງເທື່ອກໍລ້ານປາຍເພິ່ນໃຫ້. ແລ້ວແຕ່ວ່າເພິ່ນໃຫ້ ເພິ່ນໃຫ້ແບບໃດແມ່ກໍເອົາ. ແມ່ລະເປັນຄົນທຸກຍາກລະບໍ່ເວົ້າຫັ້ນນະ. ໂດຍ ທາງນ້ອງກິກເພິ່ນນີ້ກໍໄດ້ຮ່ຳໄດ້ຮຽນຢູ່ບໍ່ແມ່? ຮອດຫ້ອງ ປ.3 ລູກເອີຍ ຮອດແຕ່ຫ້ອງຊື່ໆ. ເພິ່ນອອກແລ້ວບໍ່ດຽວນີ້ນະ? ເພິ່ນອອກແລ້ວ ອອກມາເອົານ້ອງເຮັດວຽກເຮັດງານຊ່ອຍແມ່ແລະເອື້ອຍນີ້ ແລ້ວກໍບໍ່ມີຜູ້ເຮັດ. ໂດຍ ໂດຍ. ແລ້ວທາງແມ່ກໍບໍ່ມີເງິນສົ່ງແດ່. ຈັກຊິເອົາພຽງສົ່ງລູກ ໂດຍ ໂອ້ຍ ຫາເງິນຊື້ເຂົ້າກິນກໍຍັງບໍ່ກຸ້ມຕົວເອງແລ້ວ. ໂດຍ ລະບາດ ໄດ້ປີລະຈັກສອບ ເຮັດເຂົ້າ ເຮັດດຳນານີ້? ນານີ້ຫັ້ນ ໂດຍ ໝົດນີ້ຫັ້ນ ແມ່ບໍ່ໄດ້ຕົວະລູກ ຄຳບໍ່ເຊື່ອລະຖາມເບິ່ງພວກໃກ້ວ່າແມ່ຕົວະຫັ້ນ. ໂດຍ. ໄດ້ເຂົ້າສາມກະສອບ ມັນບໍ່ໄດ້ເປັນມ້າງ. ເຂົ້າສາມກະສອບ. ຂໍໃຫ້ຊື້ ຄຳຢູ່ທົ່ງຫາບໍ່ໄດ້ຕົວະ ແມ່ຫາໄດ້ 10 ສອບ. ໄດ້ 10 ສອບ ກໍບາດນີ້ເຮົາກໍລັບກິນເຂົ້າໝູ່ເນາະ. ລັບປູກິນເຂົ້າໝູ່ ແລ້ວກໍບາດນີ້ເອົາໂຕນີ້ໄປແທນ. ໂດຍ. ເອື້ອຍນ້ອງເພິ່ນຊັງ ແລະເພິ່ນບໍ່ປັນໃຫ້. ແຕ່ວ່າໄຮ່ນາຂອງມູນຂອງມັງຂອງພໍ່ຂອງແມ່ຫັ້ນກໍຫຼາຍຢູ່ ໂດຍ ແຕ່ວ່າເພິ່ນບໍ່ໃຫ້. ເພິ່ນບໍ່ໃຫ້ເນາະ. ເພິ່ນຊັງ. ແລ້ວພໍ່ແມ່ນີ້ກໍຍັງເບິດບໍ່? ບໍ່ ພໍ່ແມ່ເສຍແລ້ວ ຍັງແຕ່ເອື້ອຍແລະນ້ອງຊື່ໆ. ແລະເພິ່ນ ແບບວ່າເອື້ອຍນ້ອງເສຍ ມີແຕ່ເພິ່ນຜູ້ມີແຫຼະ. ເທົ່າແມ່ນີ້ແຫຼະກວ່າໝູ່. ໂດຍ. ເພາະວ່າເພິ່ນບໍ່ແບ່ງອີ່ຫຍັງໃຫ້ເນາະ. ເພິ່ນບໍ່ໃຫ້ລູກເອີຍ. ໂດຍ ໂດຍ ໂດຍ. ບໍ່ໃຫ້ແລ້ວກໍຢ່າ ແມ່ກໍບໍ່ໄດ້ເວົ້າຫຍັງ. ໂດຍ. ແບບວ່າຢ່າ ບ້ານເມືອງເວົ້າອະ ຢ່າ. ໂດຍ. ຫາກິນຊ່ຳໃດແລ້ວກໍກິນ. ເຂົ້ານ້ຳຈ້ຳປາກໍຄຳຫາບໍ່ໄດ້ ມັນຂາດມັນເຂີນ ກໍແລ່ນໃສ່ເອື້ອຍໃສ່ນ້ອງຫັ້ນແຫຼະ ເພິ່ນຕັກໃຫ້. ໂດຍ. ກໍໄດ້ກິນນຳບ້ານນຳເມືອງ. ໂດຍ. ໂອເຄຊະເນາະພີ່ນ້ອງເອີຍ. ດຽວຖ້າທາງນ້ອງກິກເພິ່ນມາແຕ່ຕັກນ້ຳກ່ອນພີ່ນ້ອງເອີຍ. ດຽວຊິໄປເບິ່ງນ້ອງເພິ່ນເນາະ. ແຕ່ລະມື້ລະເວັນເຮັດຈັ່ງໃດເນາະ. ໂທ້ ໄດ້ມາແຕ່ຂາຍເຄື່ອງບໍ່? ມາແຕ່ຫາຂຸດ. ໄດ້ຫຍັງແດ່? ພີ່ນ້ອງ ກິນບໍ່? ມາແຕ່ຫາຢູ່ຫາກິນເນາະ. ພີ່ນ້ອງເອີຍ ດຽວເຂົ້າໄປຫາທາງນ້ອງກິກເພິ່ນກ່ອນ. ເອົານົມນີ້ແຫຼະໄປຝາກລາວ. ລາວມີແຮງແບກນ້ຳບໍ່? ໂດຍ ໃຫ້ລາວມີແຮງແບກນ້ຳພີ່ນ້ອງເອີຍ. ໄປ ຮະ? ໝາກບົກ ໝາກບົກ. ນ້ອງບໍ່? ນ້ອງກິນໝາກບົກແລະຖ້າເດີ. ໂດຍ ສະບາຍດີ ສະບາຍດີ. ດຽວເຂົ້າໄປຫາທາງນ້ອງເພິ່ນກ່ອນ. ໂດຍ. ຮະ? ອີຫຍັງຫັ້ນນະ? ເອົາ ໝາກບົກ. ເກັບໄປນຳທາງ. ໂອ້ ມັນບໍ່ມີມືຈັບນີ້ແຫຼະ. ບໍ່ມີບໍ່? ບໍ່ມີ ບໍ່ມີ. ດຽວມາຊິກິນນຳ. ແຊບເດ້. ໂອ້ ຍັງຊິໄປຕັກນ້ຳອີກບໍ່ນະ? ຮະ? ຮະ? ຫົດພູ ບໍ່ເມື່ອຍບໍ່ນາງ? ບໍ່ເມື່ອຍບໍ່? ສະບາຍດີເດີ. ໂດຍ ໂດຍ ສະບາຍດີເນາະ ທາງນ້ອງພັດໄຊ. ຫົດພູ ໄປຕັກຢູ່ໝ່ອງເກົ່າພຸ້ນບໍ່? ບໍ່ ນ້ອງບໍ່ໄປ ໃກ້ໆນີ້ບໍ່? ໄປ ໄປຊະໄປ. ບໍ່ເມື່ອຍບໍ່? ໂອ້ ອົດເອົາເນາະ. ໂດຍ. ກະດອກກະເດຍດີເດ້ພີ່ນ້ອງເອີຍ ກໍແຕ່ມາ ແຕ່ນ້ອງໂທດຫາ ນ້ອງໄປຕັກນ້ຳກິນກັບບ່າວແກ້ວອີກ. ໂດຍ. ແຕ່ມາແຕ່ກັບບ່າວແກ້ວນ້ອງກໍຂຸດ. ທາງບ່າວແກ້ວເພິ່ນເຂົ້າມາແລ້ວບໍ່? ເຂົ້າມາແລ້ວ. ໄປພີ້ກໍມີເຮືອນຄົນອີກບໍ່ນີ້ເນາະ? ມີຢູ່. ໃສໜອງນະ? ໂອ້ ນີ້ບໍ່? ເດີ ເປັນໜ້າບ່າວຍາວເຂົາຍັງ. ໂອ້ ປູກຢາ ອັນນີ້ຖຽງນາແມ່ໝໍດຳບໍ່ນີ້? ໂດຍ. ແລ້ວວ່າເອົາຫາບໜ້ອຍດຽວໜຶ່ງກໍເມື່ອຍລະ. ຈັກໄດ້ຈັກຫາບແລ້ວມື້ນີ້? ຫ້າຫົກຫາບແລ້ວ. ໂດຍ. ອ້າໂທ້ ນ້ອງໄປແຕ່ກ່ອນບ່າວແກ້ວ. ຕັກນ້ຳຫົດພູກ່ອນລາວວ່າ ເບິດມື້ແລ້ວມື້ນີ້ນະ. ຈົນຄ່ຳພຸ້ນແຫຼະ. ໂດຍ ບໍ່ຢ້ານດອກ ແຕ່ນ້ອງເພິ່ນຊິເມື່ອຍນີ້ແຫຼະ. ເບິ່ງຖັງໃຫຍ່ກວ່າຄົນເດ້. ໄປຫາຟັງໝໍລຳ. ໄປ ໄປພຸ້ນຫັ້ນນະ ຈັກໜ້ອຍລາວກໍຮ້ອງ. ປາຄືຊິຫຼາຍເນາະນ້ອງເນາະ. ກຸ້ງຫຼາຍບໍ່? ຜູ້ ພີ່ນ້ອງເອີຍ ລົງເອົາຢູ່ກາງພຸ້ນໃດ໋. ຮຶບ ເຈົ້າກໍຢ່າເອົາຫຼາຍເດ້. ເອົາເຕັມຕະຫຼອດເລີຍເນາະ. ຄ່ອຍເດີ ຄ່ອຍເດີ. ນັກຄອດ ທາງນີ້ຫຼາຍກວ່າບໍ່? ອຶບ ອຶບ ທາງນັ້ນປາກນ້ອງຄັກ. ຮະ? ປາກນ້ອງຄັກຊິດິນນ້ອຍ ມື້ນັ້ນນະ. ໂດຍ. ນ້ອງຫົດຜູ້ດຽວເນາະ ຫົດຜູ້ດຽວ ປາກຄາບເລີຍ. ໂອ້ຍ ເຊືອກກໍເອົາສັ້ນກວ່ານີ້ກໍບໍ່ໄດ້ບໍ່? ມັນຄືຍາວແທ້. ເອົາແມ່ເຮັດໃຫ້ຊ່ຳນີ້. ແມ່ເຮັດໃຫ້ຊ່ຳນີ້ເນາະ. ໂດຍ. ນ້ອງວ່າຊິແຂ່ງ ແຕ່ນ້ອງບໍ່ທັນ ບໍ່ມີໂອກາດ. ໂອ້ຍ ມັນຕູດຕຳດິນຕຳຫຍັງໄປຫັ້ນນະ. ກົບມະຂາມບານບໍ່ນີ້? ມະຂາມສົ້ມ ຂາມສົ້ມ. ບໍ່ມີມະຂາມບານບໍ່? ບໍ່ມີ ບໍ່ມີ. ໂດຍ. ມີແຕ່ມະຂາມສົ້ມເພິ່ນເອົາໄວ້ຂາຍ. ຍາມມັນສຸກນີ້ກໍແກະຂາຍໄດ້ນີ້ເນາະ. ໂດຍ. ເຈົ້ານີ້ບໍ່ອອກຈາກໂຮງຮຽນແລ້ວບໍ່ເຈົ້າລະ? ອອກແລ້ວ. ອອກມາເອົາລູກ. ອອກມາເອົານ້ອງຊ່ອຍແມ່ເນາະ. ໂດຍ. ເອົານ້ອງເອົາຫຼານ. ເກີບກໍບໍ່ໃສ່ ບໍ່ຢ້ານຢຽບນ້ຳບໍ່? ບໍ່. ເຮົາຕ້ອງ ຄັນຕັກນ້ຳນີ້ຕ້ອງຖອດເກີບເດ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ກໍແຕ່ມາໄດ້ພີ່ນ້ອງ ຍັງບໍ່ໄດ້ຢຸດບໍ່ໄດ້ຢ່ອນຢູ່. ໂດຍ. ໄປຕັກນ້ຳນີ້ ຂະຫຍັນເລີຍເນາະ. ຄືວ່າແຫຼະ ນ້ອງເພິ່ນກະຜູ້ຍິງໂຕຜູ້ດຽວທີ່ໃຫຍ່ເນາະ ຕ້ອງຊ່ອຍຄອບຊ່ອຍຄົວພີ່ນ້ອງເອີຍ. ຮຶບ ຮຶບ ຮຶບ. ໃສ ໝ່ອງໃດພູນະ? ໂດຍ. ຂະຫຍັນອີ່ຫຼີເຈົ້າເນາະ ພີ່ນ້ອງເອີຍ. ຕັກຫົດຄູ່ມື້ບໍ່ລະ? ຄູ່ມື້ເລີຍ ນ້ອງບໍ່ໄດ້ພັກ. ອັນນີ້ກໍຍາດຫຼານໄປໃຫ້ຜູ້ເຖົ້າແມ່ເຖົ້າເພິ່ນ. ໂດຍ. ບາງທີເຂົານ້ອງກໍໄດ້ອຸ້ມຫຼານໄປຂາຍ. ໃສພູນະ? ນີ້ ມັນຍັງບໍ່ໃຫຍ່. ໂອ້ ຍັງບໍ່ທັນໃຫຍ່. ໂດຍ. ໃຜເປັນຜູ້ປູກ? ນ້ອງ. ໂອ້ ປູກ ເຫັນແມ່ທ່ຽວໄປຂໍຂອງໝູ່ທ່ຽວແຫຼະ ນ້ອງກໍປູກໄວ້ໃຫ້ເພິ່ນ. ບໍ່ໄດ້ເມື່ອຍເລີຍພີ່ນ້ອງເອີຍ ມານີ້ກັນເນາະ. ແບບ ປູກໄວ້ໃຫ້ແມ່ເນາະ. ໂດຍ. ເຫ່ຍອອກມາພີ້ເດ້. ເທລົງອີກບໍ່? ບໍ່ ນ້ອງກໍເອົາໄປເຮັດຕົວນັ້ນ. ປູກຈັກໝ່ອງພູນະ? ສອງ. ສອງ. ເຈົ້າອາຍຸຈັກປີນະເຈົ້າ? ນ້ອງຄິດປະມານ 15 ນ້ອງກໍບໍ່ຮູ້ຢູ່ຕົວນີ້. 15. ໂດຍ ນ້ອງຄິດວ່າປະມານ 15. ຮອດແລ້ວບໍ່ 15? ນ້ອງ ປະມານ 14 ນີ້ໄປຈ້ະ. ນ້ອງກໍຄິດປະມານ ປະມານ 13 14 ນີ້ແຫຼະ. ຄືວ່າແລ້ວເນາະ ນ້ອງເພິ່ນເຮັດວຽກໜັກພີ່ນ້ອງເອີຍ. ເຮັດວຽກໜັກແລ້ວຢ້ານຄົນທຸກວຽກພີ່ນ້ອງເອີຍ ກະອາດຊິໃຫຍ່ບໍ່ທັນອາຍຸເນາະ. ຕອນນີ້ນະບໍ່ທັນ ບໍ່ໜັກ. ໂດຍ ນ້ອງຫາບຄູ່ອັນນີ້. ນ້ອງຫາບອັນນີ້ກໍໄດ້. ຫາບອັນນີ້ນະ ຄູ່ນ້ອຍໆນີ້ບໍ່? ຫາບເບິດມື້ກໍໄດ້. ໂດຍ. ມ່ວນບໍ່? ມັນກະ ເຮົາເຄີຍເຮັດແລ້ວມັນກະ ຊິນເນາະ. ໂດຍ ຊິນ. ເຮົາເຄີຍເຮັດມາ. ໂດຍ. ແຕ່ກ່ອນມັນກະຫົດໜໍ່ໄມ້ຢູ່ນີ້. ໂດຍ. ເບິດນີ້ກະພັກໄດ້ບັດນີ້ເນາະ. ໂດຍ ພັກ. ຂຸດຂຸມຫຍັງແທ້ນີ້? ຂຸມໄວ້ຂັງຂຽດ. ໄວ້ຂັງຂຽດ. ໂດຍ. ຂຽດຫຼາຍບໍ່ຢູ່ພີ້? ຫຼາຍ ຖ້ານ້ອງໄປໂຄກໃກ້ອີ່ຫຼີນ້ອງໄປ. ບາງທີນ້ອງກໍໄປໄກ. ໄປໂຄກໄປ. ມື້ວານນີ້ຄືເຫັນທາງບ່າວດີເພິ່ນມາແຈ້ງຂ່າວດີບໍ່? ໂດຍ. ແຈ້ງຂ່າວດີເລື່ອງຫຍັງລະ? ເລື່ອງນ້ຳ. ເລື່ອງນ້ຳ. ໂດຍ ແຕ່ວ່ານ້ອງນະບໍ່ພາໃຫ້ເພິ່ນທາງ. ເປັນແນວໃດຄືວ່າບໍ່ພາໃຫ້ທາງ? ດິນຂອງຄົນອື່ນ ນ້ອງກໍບໍ່ຮູ້ວ່າເພິ່ນຊິໄດ້ໜີມື້ໃດ ນ້ອງກໍ ໂອ້ ຄິດໄປ. ໂດຍ ໂດຍ ເພາະວ່າເຮົາເຈາະແລ້ວ ຈັກເພິ່ນຊິໃຫ້ອອກມື້ໃດເນາະ. ໂດຍ. ນ້ອງກໍບໍ່ເຊື່ອໝັ້ນ ແຕ່ວ່າມີແຕ່ວ່ານ້ອງວ່າຊິເອົາລົດ ຄັນແບບພໍ ນ້ອງ ຄັນແບບພໍນ້ອງກໍຊິເອົາໃຫ້ເພິ່ນຊື້ລົດໃຫ້. ໂອ້. ນ້ຳກໍໃຊ້ແບບນີ້ເອົາ. ເພາະວ່າບໍ່ແມ່ນດິນເຮົາເນາະ. ໂດຍ ຖ້າເປັນດິນຂອງນ້ອງເອງ ນ້ອງຊິວ່າທາງ. ສົມມຸດວ່າດິນໝ່ອງນີ້ນະ ເປັນດິນມູນບໍ່ ຫຼືແນວໃດ? ເປັນດິນຂອງອ້າຍເລີຍ ເຂົາປັນດຽວແລ້ວ ແຕ່ແມ່ນ້ອງນະບໍ່ໄດ້. ບໍ່ໄດ້. ໂດຍ. ແຕ່ສົມມຸດເຮົາ ສົມມຸດວ່າມີເງິນມີຄຳນີ້ ເຮົາຂໍຊື້ນຳເພິ່ນນີ້ໄດ້ບໍ່? ເພິ່ນບໍ່ຂາຍໃຫ້. ເພິ່ນບໍ່ຂາຍ. ໂດຍ. ເພິ່ນໄດ້ມີແຕ່ວ່າໄວ້ໃຫ້ລູກ ຫຼືໄວ້ໃຫ້ລູກເພິ່ນ. ສົມມຸດວ່າມີໝ່ອງອື່ນຂາຍແຫຼະ ໃຫ້ເຈົ້າຍ້າຍໄປຢູ່ ໄດ້ເຈາະນ້ຳເຈາະໃນນີ້ ໄປບໍ່? ໄປ ແບບວ່ານ້ອງມີເງິນຊື້ ນ້ອງກະບໍ່ມີ. ຢ້ານວ່າແບບວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນອີ່ຕົນສົງສານແຫຼະ. ໂດຍ. ໃຫ້ຫາຊື້ທີ່ດອກທີ່ດິນໃຫ້ນ້ອງພໍໄດ້ຢູ່ເປັນຂອງຕົວເອງຫັ້ນນະ. ໂດຍ. ຢູ່ເນາະ. ໂດຍ ນ້ອງເຮັດທຳມະຊາດແບບນີ້ກະພໍສູ້ໄດ້. ໂດຍ. ແຕ່ນ້ອງກະບໍ່ຢາກທາງ ເປັນດິນຂອງຄົນອື່ນ ນ້ອງກະບໍ່ໝັ້ນໃຈເນາະ. ຄັນນັ້ນເຮົາກໍຈັກເພິ່ນຊິໃຫ້ໄປມື້ໃດເນາະ. ໂດຍ. ນ້ອງກະຍັງບໍ່ໝັ້ນໃຈຄືກັນ. ໂດຍ ໂດຍ. ນ້ອງຂໍອະນຸຍາດຂໍແຕ່ໄປ ໂດຍ ໂດຍ ຂັງງົວກ່ອນ. ໂດຍ ໂດຍ ໄປຂັງງົວ. ໂດຍ. ໂອ້ຍ ພີ່ນ້ອງເອີຍ ຮັບລ້ຽງງົວເພິ່ນ. ຮັບລ້ຽງງົວ. ໂດຍ. ເພິ່ນໃຫ້ແນວໃດຮັບລ້ຽງ? ເພິ່ນໃຫ້ລູກມັນ. ໂອ້ ໄດ້ຈັກໂຕແຫຼະ? ນ້ອງຍັງບໍ່ທັນໄດ້. ຍັງບໍ່ທັນໄດ້. ໂດຍ. ອ່ະ ນົມ ແລ້ວວ່າຊື້ນົມມາຝາກ. ໂດຍ. ຂອບໃຈຫຼາຍໆ. ໂດຍ ຂໍໃຫ້ສຸຂະພາບແຂງແຮງ ຄຳເຈັບບໍ່ໃຫ້ໄດ້ ຄຳໄຂ້ບໍ່ໃຫ້ມີ. ໂດຍ. ຂໍໃຫ້ລ່ຳໃຫ້ລວຍເດີ. ໂດຍ ສາທຸເນາະ. ຂອບໃຈຫຼາຍໆ. ໂດຍ. ໃສຄອກງົວຢູ່ໃສ? ນູ່ນ. ອັນນີ້ບໍ່ແມ່ນບໍ່ນີ້ນະ? ບໍ່ແມ່ນ. ເອົ້າ ໃສສະງົວເຈົ້າ? ນີ້ງົວ. ອັນນີ້ບໍ່? ໂດຍ. ງົວເປັນງົວຂອງຄົນອື່ນ ນ້ອງກໍ ໂອ້ ໂດຍ ໂດຍ. ນ້ອງກໍລ້ຽງໃຫ້. ງົວເພິ່ນຫຼາຍແຫຼະ ລ້ຽງໃຫ້ເພິ່ນເນາະ. ໂດຍ. ເພິ່ນໃຫ້ລູກມັນບັດນີ້ພີ່ນ້ອງ. ພໍໄດ້ຢູ່ນີ້ແຫຼະ ລ້ຽງໃຫ້ເພິ່ນ. ໂດຍ. ຂະຫຍັນນ້ອງເພິ່ນພີ່ນ້ອງເອີຍ. ໂດຍ ໂດຍ ໂດຍ. ໄປພີ່ນ້ອງເອີຍ ໄປ. ອັນນີ້ພໍ່ບໍ່ອັນນີ້ນະ? ເອົາ ສະບາຍດີເດີອ້າຍເດີ. ໂດຍ ໂດຍ ໂດຍ. ໃສ ໂຕນັ້ນບໍ່ແມ່ນບໍ່ໂຕນະ? ແມ່ນ ແຕ່ວ່ານ້ອງບໍ່ໄດ້ຜູກເອົາ. ໂອ້ ຜູກແຕ່ແມ່ມັນ. ໂດຍ. ມີແຕ່ໂຕເຖິກອັນນີ້ເນາະ. ໂອ້ ມີແຕ່ງົວເຖິກ ງົວແມ່ໂຕດຽວ. ອັນງົວແມ່ໝໍລຳນີ້ບໍ່ ອັນນີ້ນະ? ບໍ່ ງົວລູກຂອງພໍ່. ໂອ້ ໂດຍ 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 ໂດຍ. ມັນບໍ່ຊົນບໍ່ນີ້? ມັນຢ້ານລະບ່າວເນາະ. ມັນຢ້ານລະບ່າວ ຄິດວ່າລະບ່າວຊິມາຊື້ໄປບໍ່ຈັກ. ເອົາ ຜູກຢູ່ນີ້ບໍ່? ແລ້ວຫົດຜັກຕັກນ້ຳ ແລ້ວກໍເອົາງົວເອົາຫຍັງເຂົ້າຄອກ ພີ່ນ້ອງເອີຍ. ຜູກແຕ່ໂຕດຽວນີ້ບໍ່? ສອງໂຕນີ້ເນາະ. ໂອ້ ພີ່ນ້ອງເອີຍ ມັນບໍ່ໃຫ້ຈັບຊ້ຳບາດນີ້ ເພິ່ນຢ້ານ. ເອົາຊະ ຈັບກ່ອນ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄົນເດີເນາະ. ສຳລັບຄລິບນີ້ບ່າວໄລ ລະບ່າວຊື່ບ່າວໄລເດີ. ໂດຍ. ຍັງບໍ່ໄດ້ບອກຊື່ນ້ອງເພິ່ນຢູ່ພີ່ນ້ອງເອີຍ. ນ້ອງເພິ່ນຄືຊິຍັງບໍ່ຮູ້ຈັກດອກເນາະ. ຍັງ. ຊື່ບ່າວໄລເດີ. ໂດຍ. ມີໃຜແດ່ທີ່ເຈົ້າຮູ້ຈັກ? ມີບ່າວຍາວ ແລ້ວກະບ່າວແກ້ວ. ບ່າວແກ້ວ. ແລ້ວກະມີບ່າວຕຽງ. ບ່າວຕຽງ ບ່າວຕຽງເຄີຍເຂົ້າມາບໍ່? ບໍ່ ນ້ອງເຄີຍຮູ້ຈັກເພິ່ນນຳບ່າວລີ. ໂອ້ ໂດຍ ໂດຍ. ມີບ່າວຍາວ ບ່າວແກ້ວ ບ່າວລີ. ໂດຍ. ນີ້ເດ້ ເຈົ້າຮູ້ບໍ່ນີ້? ຄົນຫຼໍ່. ບ່າວ ນ້ອງກໍລືມຊື່. ບ່າວຫຍັງນະ? ນ້ອງກໍລືມຊື່. ລືມຊື່. ບ່າວໄລ. ບ່າວໄລ. ບໍ່ແມ່ນ. ຊາແນວ. ເພິ່ນຊື່ບ່າວວີເດີ. ໂດຍ ນ້ອງກໍລືມ. ນ້ອງກໍບໍ່ຈື່ໃດ. ໂດຍ. ອັນໃດເດ້ຊະ? ຜູ້ນັ້ນເດ້ຊະ ນັ່ງຢູ່ຫະ. ບໍ່ຈື່. ບໍ່ຈື່ອີກ. ບ່າວຫຍັງນີ້? ໂດຍ. ລືມແລ້ວ. ອ່ານບອກກີ້ນີ້ໂລດ. ໂດຍ ຊື່ບ່າວວີ. ບ່າວວີ. ໂດຍ ແລ້ວກໍບ່າວນິວ. ໂດຍ ໂດຍ. ບ່າວໄລ. ໂດຍ. ໂດຍ. ບ່າວໄລຄົນຫຼໍ່. ໂອ້ຍ. ນາມສະກຸນຄົນຫຼໍ່ເດີ. ເວົ້າເບິດນາມໃດ. ມີເງິນລ້ຽງຢູ່ບໍ່ນີ້ເນາະ? ເວົ້າແນວນີ້ຈະໄດ້ກິນຂະໜົມຕະຫຼອດເລີຍ. ໂດຍ ໄປຊະ ມີແຕ່ທາງລະບ່າວກໍຊິໄດ້ໄປຫາອັນນ້ອງຫຍັງກໍ ນ້ອງອີກ່ອນເນາະ. ໂດຍ. ໂດຍ ສະບາຍດີເດີເນາະ. ໄປພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ.